ສະບາຍດີຈ້າ ສະຫວັດດີພີ່ນ້ອງ ສະຫວັດດີຕອນສາຍໆ ຕອນທ່ຽງ ຕອນບ່າຍນະຄະ ສະຫວັດດີວັນອະໄລເອີຍ ວັນຫຍັງວະ ວັນສຸກບໍ່? ວັນສຸກ ວັນເສົາ ວັນສຸກກໍໄດ້ເນາະ ວັນສຸກ ໄປເຂົ້າໂຮງຮຽນແລ້ວກໍລອງກິນແດງໆ ສະຫວັດດີຈ້າ ເຮົາຈະຕຽມຂອງໄປຂາຍນະຄະ ຝົນກໍເປັນອັນນີ້ ຝົນມາ ກຳລັງວ່າຊິໄປຫຼິ້ນບ້ານນາສີດາ ອຳເພີຊະນຸມານ ຈັງຫວັດອຳນາດຈະເລີນ ຊິຫຼິ້ນຝັ່ງໄທ ສະເໜ່ຝົນມັນມານີ້ ເອົາຜັກແວ່ນຂາວໆໄປຂາຍ ຜັກແວ່ນສວຍໆໄປຂາຍ ເອົາໄປເບິດແລ້ວ ເຫັນນີ້ນ້ອງເພິ່ນວ່າເອົາໄວ້ໃຫ້ເດີຜັກແວ່ນ ເພິ່ນວ່າ ເດ້ ມັນຢາງອີ່ຫຼ້າ ຄືບໍ່ເຂົ້າມາລະ ໄດ້ມັນ ຊິຫ່ຽວແດດນະ ໄປຂາຍ ໜໍ່ໄມ້ນະ ໜໍ່ໄມ້ແຕ່ໜໍ່ງາມພີ່ນ້ອງເອີຍ ເອົາແຕ່ຜັກແວ່ນນະ ແຕ່ກໍເອົາ ເພິ່ນຄອມເມັນຜັກແວ່ນເອົາໄວ້ໃຫ້ເດີ ຕຳຫຸ່ງບໍ່ ໂພສວ່າກຳລະ 10 ບາດ ເອົາໄວ້ໃຫ້ເດີ ຈ້ະ ກຳລະເທົ່າໃດນີ້ນະ? ກຳລະ 5 ກຳລະ 5 ບາດ ຜັກແວ່ນ 5 ບາດ ງາມ ງາມ ຕົວບັກງາມ ບໍ່ຕ້ອງເປັນແບບນີ້ ສະອອນຍອດມັນງາມ ໜໍ່ໄມ້ ຖົງລະ 20 ບາດ ຖົງລະ 20 ບາດ ນ້ອຍໆ ກໍໄດ້ເປັນໂລກໍເອົາມາກິນ ປ່ອຍມາ ປ່ອຍແຕ່ຫອຍອົງນ້ອງ ກອງກະປູ ກິນຫຍັງວະຫອຍ ໜໍ່ໄມ້ຈ້າ ເອົາມາອີກແລ້ວ ໜໍ່ໄມ້ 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 ຫຼືວ່າອອກໄປຕັ້ງແຕ່ຊອກເອົາສິ່ງທີ່ມັນລືມນີ້ແຫຼະ ເຂົ້າມາແຕ່ໂຕທີ່ມັນລືມ ໜໍ່ໄມ້ ໜຶ່ງ ສອງ ສາມ ສີ່ ໄດ້ຫ້າຖົງ ຫົກ ເຈັດ ແປດ ເກາະຫອຍສວຍໆຈ້າ ຫອຍສວຍໆ ສະໄປເພິ່ນ ຫອຍກໍງາມ ຫອຍນາ ກໍຢາກຫອຍນາ ກໍຢາກ ປົບອອກມາແລ້ວຫອມໆເລີຍ ເຮົາຈະໄປຫຼິ້ນຝັ່ງໄທ ຈັກໂລ ຈັກໂລ ເອົາຈັກໂລນີ້ ເອົາມາໂລດເພິ່ນວ່າ ຈັກໂລ ປະມານ 4 ໂລບໍ່ຫອຍນີ້ ຫອຍນານະຄະ ປະມານ 4 ກິໂລ. ເອົາຂອງໄປຂາຍກ່ອນ ມີໜໍ່ໄມ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າຖົງ 2 ໂລ ຂາຍ 2 ໂລ ລາດຮອດເຄິ່ງໂລ ຮອດເຄິ່ງ ໄປ ໄປນຳກັນນັ້ນແຫຼະ ເອົາ ເພິ່ນວ່າ ມັນກໍໂລ 50 ບາດ ເຮົາຂາຍນະ ໂລລະ 30 ພັນ. ໂອ້ ມັນຮອດໂລເຊີຍ ເລືອກຕົວນ້ອຍອອກກ່ອນເດີ ນີ້ຫອຍນ້ອງຕີຫາມາຈ້ະ ມາເລືອກກ່ອນ ເຂົາເລືອກແລ້ວ ແມ່ນຈະບໍ່ ແມ່ເຂົາຕັນ ເລືອກອອກຕົວນ້ອຍນະ ເຮົາຊິໄປຂາຍໃຫ້ລຸງພົນຕົວນ້ອຍ ຫອຍເຊີຣີ່. ຂອງທີ່ເຮົາຈະໄປຂາຍນະຄະ ມີໜໍ່ໄມ້ ໜຶ່ງ ສອງ ສາມ ອັນນີ້ຫາມາເອງເດີຈ້າ ສົດໆ ສີ່ ຫ້າ ອັນນີ້ເອົາໄວ້ຕົ້ມກິນ ຫອຍ ແລ້ວກະ ແມ່ ໜໍ່ໄມ້ ຖົງ ແມ່ເຂົາເລືອກແລ້ວ ຜັກແວ່ນ ສາຍເລືອກແລ້ວບໍ່? ດຽວຍັງມີໜ່ວຍນ້ອຍຢູ່ ເຂົາກໍບໍ່ເອົາເດ້ໜ່ວຍນ້ອຍ ເອົາອອກ ໃສ່ເຂົ້າໄປ ເລືອກບໍ່ໄດ້ຂາຍ ໃສ່ ຂ້າເລືອກນຳ. ເທລົງດູ. ຫອຍນ້ອງຕີ້ເກັບມາເອງເດ້ນີ້. ເກັບແຕ່ຫອຍມາຂາຍ. ນີ້ເລືອກອອກຕົວນ້ອຍນະ ໄວ້ໃຫ້ເຂົາເຈົ້າ ເຂົາເຈົ້າຊິວ່າ. ເລືອກອອກ ມັນນ້ອຍໂພດ ໜ້າກຽດ. ນ້ອຍຊະບໍ່ ອັນນີ້ກະແມ່ ນີ້ກະນ້ອຍຊະບໍ່ແມ່. ເອີ ກິນໄດ້ຢູ່ຊັ້ນນະ ຕົວນີ້ນ້ອຍແລ້ວອອກ. ບໍ່ ຕົວມັນນ້ອຍ ເຮົາຖິ້ມບັກຫຼາຍເລີຍແບບນີ້. ໃສ່ ເກັບຫອຍມາເອງນະຄະ ມາຂາຍ. ນີ້ເດ້ ນ້ອຍ ກິນບໍ່ໄດ້ ກຽດ. ນີ້ເກັບອອກ ເຊີຣີ ໄປປ່ອຍນ້ອງໆ ເຮົາ. ຫອຍ ຫອຍ ຫອຍ. ຜັກແວ່ນຍອດສວຍໆ ຂາວໆ ສະອອນແຕ່ຍອດມັນຂາວງາມ ຜັກແວ່ນພີ່ນ້ອງ. ຫອຍນາ. ຕິດແລ້ວ ແລ້ວເຂົາບັກຕາກະເທໃສ່ກັນໂລດນີ້ ຕິດແລ້ວພໍແຮງ. ເປັນດ້ວຍເດີພີ່ນ້ອງ. ປະມານນີ້ລະ. ຕຽມໄປຂາຍ ຕຽມໄປຂາຍ ງາມເດ້. ເຮົາຈະໄປຫຼິ້ນພັກຂອງກັນຈ້າພີ່ນ້ອງ ເອົາຂອງໄປຂາຍໃຫ້ຝັ່ງໄທນະຄະ. ຄັນເປັນສະໄໝກ່ອນ ເອົາໄປມາຫາສູ່ກັນງ່າຍພີ່ນ້ອງເອີຍ ສ່ຳບ້ານດຽວກັນເລີຍແຫຼະ ໄປແລ້ວກໍຈອດເຮືອແລ້ວກໍຂຶ້ນໄປຫຼິ້ນພຸ້ນເດ້ ວິວດີເດ້ ຂຶ້ນໄປຫຼິ້ນບ້ານເພິ່ນກໍໄດ້. ແຕ່ຊຸມື້ຕັ້ງແຕ່ໂຄວິດເຂົ້າມາກໍເລີຍກາຍເປັນແບບເຂົາເຈົ້າໃຫ້ຂ້າມແຕ່ດ່ານໃຫຍ່ຊະ ແຕ່ນີ້ເຮົາບໍ່ໄດ້ຂຶ້ນໄປ ເຮົາໄປສົ່ງໃຫ້ທ່າຊື່ໆ. ແຕ່ກ່ອນນະ ໂອ້ຍ ສະບາຍ ຂ້າມນາສີດານະ ມ່ວນພີ່ນ້ອງ ຂ້າມໄປຫຼິ້ນນະ ສ່ຳບ້ານເຈົ້າຂອງ ມ່ວນຄືຫຍັງນີ້ ເຈີວິວຝັ່ງໄທ ໄປຫຍອກຜູ້ບ່າວຝັ່ງໄທແຕ່ກ່ອນ. ຝົນຕົກ ປາກໍບໍ່ຂຶ້ນພີ່ນ້ອງເອີຍ. ໄດ້ປາຈັກໂຕ ສອງໂຕບໍ່? ອາໄສລົງນຳຮາກໄມ້ໄດ້ທ່ານີ້ ຄັນຊັ້ນກໍລົງບໍ່ໄດ້. ວິວບັນຍາກາດແຄມຂອງຈ້າ ພີ່ນ້ອງຈ້າ ເຮົາຊິໄປຫຼິ້ນບ້ານນາສີດາ ອຳເພີໄຊນຸມານ ຈັງຫວັດອຳນາດຈະເລີນນະຄະ ບ້ານພີ່ເມືອງນ້ອງເນາະ ຮັກແພງກັນແຕ່ໃດມາພີ່ນ້ອງ. ກໍເປັນສະໄໝກ່ອນນີ້ ໂອ້ຍ ພະລາກຂີ່ເຮືອໄປຈອດທ່າ ແລ້ວກໍຂຶ້ນໄປຫຼິ້ນ ແລະ ໄປບຸນກະງ່າຍ ດຽວນີ້ກໍໄປບຸນໄປງ່າຍຢູ່ ແຕ່ວ່າເຮົາໄປອອກຈາກ ບໍ່ໄດ້ໄປໃສຫັ້ນນະ ເຮົາຂຶ້ນໄປແຕ່ທ່ານີ້ ເຮົາກໍລົງມາ. ແຕ່ກໍສະໄໝກ່ອນເປັນທ່າຫຼັກ ດຽວນີ້ເຂົາເຈົ້າມາຂ້າມນີ້ກໍຫຼາຍຢູ່ເດ້. ດຽວນີ້ເຂົາໄປຂ້າມຢູ່ບ້ານລຳຫູດ ໄປຂ້າມຕົງຂ້າມກັບອຳເພີໄຊນຸມານເລີຍ. ສະກ່ອນນີ້ສະບາຍ ໄປຫຼິ້ນ ໄປດຳນາຮັບຈ້າງ ກ່ຽວເຂົ້າຮັບຈ້າງ ແລ້ວກໍໄປຫຼິ້ນ ມ່ວນ. ຖ້າມີບຸນມີສິນກໍໄປຫຼິ້ນ. ບ້ານນາສີດາ ອຳເພີໄຊນຸມານ ຈັງຫວັດອຳນາດຈະເລີນ ຈາກບ້ານພີ່ເມືອງນ້ອງພີ່ນ້ອງ. ແຕ່ກ່ອນໄປມາຫາສູ່ກັນນີ້ສະບາຍມ່ວນ. ແຕ່ຕັ້ງແຕ່ໂຄວິດເຂົ້າມາແຫຼະ ຫຍັງກໍປ່ຽນແປງຫຼາຍຢ່າງ. ແຕ່ກ່ອນກໍຊິຄຶກຄື້ນແຮງ ລະຫວ່າງບ້ານນາສີດາກັບບ້ານພະລາ ແຕ່ກ່ອນນີ້ຄຶກຄື້ນແຮງເລີຍ. ມາຍ່າງຖືກ ມາຍ່າງຖືກແລ້ວໄງ ຮະ ມາຍ່າງຖືກຈັກແລ້ວ ໄດ້ຢູ່ບໍ່? ແຕ່ແລ້ວບໍ່ທັນໄດ້ໄປ ຍັບໂປໃໝ່. ໄດ້ເລີຍ ໄດ້ເລີຍ. ທີ່ແລ້ວປາສະອີແຖວນີ້ອອກຄັກໆເນາະ. ຂອງຝາກ ຮະ ຂອງມາຝາກ ຂະໜົມ ຜູ້ມາຂາຍປາຢູ່ເມືອງ ປາສອງໂຕ ປາຈັກໂລ ໂຕໃຫຍ່ນັ້ນລະ ມາຂາຍປາ ມາຂາຍປາອີກແລ້ວມັນ ໂຕໃຫຍ່ເດ ຈັກໂລໂຕໃຫຍ່ນີ້ 4 ໂລ ປາ ຂາຍປາ ບໍ່ໄດ້ໄປຢາມນຳເຂົາບໍ່ກາງຄືນ? ບໍ່ໄດ້ລົງບໍ່? ທີ່ພຸ້ນວ່າເຂົາບໍ່ໃຫ້ລົງ ແຕ່ຢາກໄລ່ປາກາງຄືນກໍຊິມ່ວນ ພວກລົງບັກກ້ອນບັກຊ້າງ ເຂົ້າໄດ້ຢູ່ບໍ່? ບັກນັດບັກກ້ອນນີ້ນະ ລົງກາຍລົງນີ້ລົງນີ້ ພວກເຂົາບໍ່ຢ້ານແຫຼະ ບໍ່ກ້າລົງແລ້ວເຂົາ ຢ້ານນັ້ນແຫຼະເນາະ ຈັກໂລ ສອງໂຕມັນຈັກໂລ ໄລ່ຢູ່ຝັ່ງຢູ່ບໍ່ເປັນຫຍັງດອກ ແລ້ວບັດຍາມອັນນີ້ບັດເນາະ ປາລົມຕຸ່ມຕ່ຳນີ້ເປັນຕາຢ້ານ ປາຈ້າ ປາຈ້າ ປາຢາງນ້ອຍ ຕົວໃຫຍ່ໆເລີຍຈ້າ ຕົວລະ 4-5 ໂລ ຕົວເບີເລີເປເປ ໂພດໂພປາ ຕອນດຽວຍັງກວ່າເນາະ ຕອນດຽວແຫຼະ ຕອນດຽວໄດ້ຢູ່ເນາະ ໄປ ມັກບໍ່ນີ້ນະ ປາໄປຂາຍ ປາ 5 ໂລ 58 48 48 ຕົວໃຫຍ່ແຮງ 3 ໂລ ໂລເທົ່າໃດນີ້? ເອົາເຂົ້າໄວ້ເສັດແລ້ວ ມີລູກຄ້າມາຊື້ບໍ່? ຜູ້ໃດໄດ້? ຜູ້ໃດໄດ້ກະດອກກະເດຍເທົ່ານີ້ນະ ຂອງລາວໄດ້ມາຂາຍ ລາວກໍຈະເອົາໄວ້ດຽວນີ້. ອໍ ປາແຂ ປາ ອັນນີ້ຄືປາທີ່ເພິ່ນ ປານ້ຳໂຂງທີ່ເພິ່ນເອົາມາຂາຍເດີພີ່ນ້ອງ. ປາເຄິ່ງ ໂລເທົ່າໃດເດ້ປາເຄິ່ງນີ້ນະ ຢູ່ຝັ່ງໄທ. ປາແຂມັນຕົວໃຫຍ່ແທ້. ໃສ່ອອກຊີເຈນໄວ້. ຜູ້ໃດໄດ້ເດ້ເນາະ ຄືໝາ. ມາດູປາແມ່ນ້ຳໂຂງ ເອົາມາຂາຍກັນ. ໂອ້ ມີແຕ່ປາເຄິ່ງໃຫຍ່. ຈັກໂລຫອຍນະ? ຄືມີແຕ່ປາເຄິ່ງແທ້ບໍ? ປາ ສະອອນເດ້. ຜູ້ໃດແດ່ເດ້ເນາະ ໄດ້ເນາະ. ອັນນີ້ເປັນຮ້ານຄ້າຝັ່ງໄທທຳມາຂາຍປາເຄິ່ງນະຄະ. ປາ ຈັກໂລດຽວນີ້ນະ? ໄດ້ນ້ຳບໍ່ໃສ ຢ່າເຮັດໃຫ້ຄັກ. ຈັກໂລຫອຍເດ້? ສູນລວມປານ້ຳໂຂງນີ້ພີ່ນ້ອງ ຫາມາແລ້ວກໍເພິ່ນຮັບຊື້ ສ່ວນໃຫຍ່ເຮົາມາຂາຍຝັ່ງໄທ ແລ້ວເພິ່ນກໍຂາຍອອກ. ມີແຕ່ປາງາມໆ ນີ້ລິມໂຂງ ບໍ່ໄດ້ຢາກຊື້ ມາຊື້ຈ້າ. ສູນລວມປານ້ຳໂຂງ ປາ ມີແຕ່ປາຄັກໆ. ອັນນີ້ຄືເພິ່ນ ຄົນທີ່ປາປີຊາປາມາຂາຍໃຫ້ ສະອອນແຕ່ປາເນາະ. ປາ ຄັກໆໆໆ ເລີດໆໆໆ. ມາກະຕິດຕົວນີ້ແຫຼະກະ ແມ່ເພິ່ນກະຢູ່ຮ້ານຄ້າ ແລ້ວເພິ່ນກະຈ່າຍເງິນຢູ່ຮ້ານຄ້າ. ເຄີຍເຫັນປາແຂໃຫຍ່ບໍ່ພີ່ນ້ອງ? ປາແຂໃຫຍ່ ບໍ່ກ້າຈັບ ຢາກຈັບຢູ່ເດ້. ຊິໄດ້ພາກັນເມືອແລ້ວພີ່ນ້ອງ ແລ້ວລຽບຮ້ອຍແລ້ວຈ້າ. ຂອບຄຸນທຸກຄົນທີ່ຍັງຕິດຕາມ. ໄດ້ຈັກບາດລະ? 1,200. ທັງເບິດໄດ້ 1,200 ລວມປານຳ. ປາ 800. 800 ກວ່າບາດ. ປາກໍ 800 ເນາະ ລວມປາ ລວມເຫັດ ລວມຫອຍ ລວມທຸກຢ່າງໄດ້ 1,200 ບາດນະຄະ. 270 ກວ່າບາດ. ສະອອນແຕ່ປາເຄິ່ງ ມີແຕ່ປາເດ້ ປາແຂ້ໂຕບັກໃຫຍ່ ຜູ້ໃດໄດ້ເນາະ. ຈັກເຂົາເອົາມາແຕ່ໃສ? ປາເຄິ່ງ ປາແຂ້ ມີແຕ່ໂຕໃຫຍ່ ເອົາມາແຕ່ໃສວະ? ຫຼືວ່າມີຄົນເຂົາເຈົ້າໄດ້ຢູ່ແລ້ວບໍ? ຫຼືມາແຕ່ທາງອື່ນ? ເອົາມາແຕ່ທາງອື່ນ. ຕາສະອອນ ໂລເທົ່າໃດວະ? ໃນບ້ານ. ຄັນເຮົາຊື້ເຂົາຊິຂາຍຢູ່? ຂາຍແລ້ວເນາະ ແພງ. ໂລບໍ່ແມ່ນນະ 270. 270. ປາ ເຂົາສະແດງວ່າຜູ້ໃດ ຄັນມີແມ່ຄົນມາຊື້ໄປກິນ ເຂົາກໍຂາຍແມ່ນບໍ່? ເອີ ຂາຍແຕ່ລະໂຕ. ເອີ ແລ້ວຄົນມາຮັບຊື້ ເຂົາມາຊື້ ເຂົາຢາກກິນ ເຂົາກໍມາຊື້ເນາະ ສະບາຍ ພວກມາຊື້ ມີຮ້ານຄ້າປະຈຳເລີຍດຽວນີ້ ມີແຕ່ປາຄັກໆ ພີ່ນ້ອງເອີຍ. ຝາກບັນຍາກາດໄວ້ສ່ຳນີ້ແຫຼະ ຂອບຄຸນທຸກຄົນທີ່ຍັງຕິດຕາມນະຄະ ພີ່ນ້ອງຈ້າ ສະບາຍດີເດີ ສະບາຍດີຈ້າ ສະບາຍດີ.